ໄດ້ຫຍັງກິນນັ້ນນະ? ຊອຍຈ້ຳແຈ່ວ ຊອຍຈ້ຳແຈ່ວສົ້ມ. ແມ່ນ. ໂອ້ ຍອມ ເຮົາກິນນຳບໍ່ໄດ້ໂຕນັ້ນນະ ບາຍບາຍ ອີ່ຫຼີພີ່ນ້ອງເອີຍ. ເວົ້າງ່າຍກໍຄືດົນໆກິນເທື່ອນີ້ໄດ້ ຜູ້ມັກກໍໂອເຄ ຜູ້ບໍ່ມັກນີ້ກໍ ບໍ່ປານໃດເນາະ ບໍ່ປານໃດ. ຄັກຢູ່ຕອນກິນນະ ກິນງ່າຍຖ່າຍຄ່ອງພີ່ນ້ອງເອີຍ. ເອົາອີ່ຫຼີອ້າຍເອີຍ ເວົ້າອີ່ຫຼີເດ້ນີ້ນະ. ອັນໜຶ່ງມາກະທາງແພດທາງໝໍເຂົາເຈົ້າກໍບໍ່ຄ່ອຍຢາກໃຫ້ກິນປານໃດ ດົນໆກິນເທື່ອກໍໂອເຄຢູ່ດອກ ແຕ່ວ່າຢ່າກິນເລື້ອຍຫຼາຍ. ບາງຄົນນີ້ ປາໂທ້ ພີ່ນ້ອງ ໄປຕຶກປາຢູ່ໜອງ ປາຊິວເຕັ້ນອ້າປາກລັບເດ້ ເຂົ້າຍັງໃສ່ຕາມຫຼັງວ່າຊັ້ນວ່າ. ກຳລັງກິນເຂົ້າຢູ່. ເອົານີ້ ເອົາມາ ອັນວ່າປະກອບສ່ວນ ຫໍ່ສົ້ມ ຫໍ່ສົ້ມ ອີ່ມເບິດແລ້ວ. ອີ່ມເບິດແລ້ວ. ເອົາແລ້ວ ຄັນອີ່ມເບິດກໍເອົາມາຄືນມາ ຫໍ່ສົ້ມເຮົານະ ໂຍ່ ເນາະ. ເອົາເລີຍ ເອົາເລີຍ ກິນເລີຍ ຕາມສະບາຍເລີຍ ຕາມສະບາຍເລີຍ ເຊີນແຊບເລີຍ. ໂດຍ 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 ເຈົ້າ ເຈົ້າ. ພີ່ນ້ອງເອີຍ ອ້າຍອາດ ກິນນຳໝູ່ຢູ່ບໍ່ ເຈົ້າກໍໄດ້? ກິນຄືກັນເນາະ. ປາ ສັ່ນຂາຍ່ອຍໆຢູ່ພຸ້ນນະ ຄືຊິອີ່ມແລ້ວລະເບິ່ງນີ້. ແມ່ນບໍ່? ອີ່ມຍັງເຈົ້ານະ? ອີ່ມແລ້ວ. ໄດ້ຍິນຂ່າວວ່າມື້ຄືນນີ້ໄດ້ຜູ້ສາວມາແຕ່ທາງໃດມາຍົວະບໍ່ເຊົາໃຫ້. ເຂົາເຈົ້າຊ່າກັນໄດ້ວ່າ ອ້າຍອາດເອົາຜູ້ສາວທາງໃດມາຍົວະບໍ່ໃຫ້ ໃຫ້ຄິດຮອດບ້ານວ່າຊັ້ນ. ຫຍັງນະ ມານີ້ ຖືຕິບເຂົ້າໄປໃສນັ້ນນະ? ອໍ ພາຍລົມພຸບລົມພາບ ພີ່ນ້ອງເອີຍ ຕິບເຂົ້າ ສະແມ່ນເອົາໄປຫຼາຍຄັກເນາະ. ບໍ່ມີຫຍັງ ບໍ່ມີຫຍັງ. ພໍ່ນ້ອງພັນ ພີ່ນ້ອງເອີຍ. ໂດຍ ໂດຍ ດຽວຂຶ້ນໄປ ດຽວຂຶ້ນໄປເນາະ. ພໍດີວ່າທາງອັນນ້ອງພອນເພິ່ນຊື້ຂຽດບັກນາວ ພີ່ນ້ອງເອີຍ ຖົງລະ 20,000 ກີບ ວ່າຊິກິນຢູ່ນີ້ກິນບໍ່ໄດ້ວ່າຊັ້ນວ່າ ເພິ່ນຄະລຳ ເພິ່ນວ່າກິນຮ່ວມກັນບໍ່ໄດ້ ຢ້ານແຕກແຍກ ຢ້ານໄປມາຫາສູ່ກັນບໍ່ໄດ້ ເພິ່ນວ່າ ເພິ່ນຖື ພີ່ນ້ອງເອີຍ ເວົ້າງ່າຍໆຊະເນາະ. ບ້ານລຸງນີ້ ໂອ້ຍ ບໍ່ຖືແລ້ວ ພີ່ນ້ອງເອີຍ ຢ້ານແຕ່ບໍ່ມີກິນແລ້ວຢູ່ບ້ານລຸງນີ້. ຂຽດບັກນາວ ພີ່ນ້ອງຮູ້ຈັກຂຽດບັກນາວບໍ່? ໜ້າໜາວແລ້ວມັນຊິອອກ ມັນຊິເປັນລົດຊາດຂົມໆ ພີ່ນ້ອງເນາະ ເປັນລົດຊາດຂົມໆ ແຊບ ຫອມໆ ແກງຂຶ້ນມາ ໂອ້ຍ ພີ່ນ້ອງເອີຍເນາະ. ເວົ້າເຖິງແລ້ວກໍໃສ່ຜັກຊີລາວ ໃສ່ຜັກຂະແຍງອ່ອນ ບະ ພີ່ນ້ອງເນາະ ລົດຊາດຂົມອຳລຳ ພີ່ນ້ອງເອີຍ ແຊບປານຫຍັງແລ້ວ. ແຕ່ວ່າຢູ່ພີ້ເພິ່ນຖື ບໍ່ເປັນຫຍັງດອກ ຊິຂໍຊື້ຕໍ່ກໍໄດ້ ພີ່ນ້ອງເນາະ. ລຸງຊິເອົາໄປແກງຢູ່ພະລານພຸ້ນ ໂອ້ຍ ກິນໄດ້ຢູ່ດອກ ບ້ານລຸງ. ແຕ່ວ່າບ້ານນ້ອງເພິ່ນນະ ເພິ່ນຖື ບ້ານອີ່ຫຼ້າພອນກິນບໍ່ໄດ້ວ່າຊັ້ນ ຮ່ວມກັນບໍ່ໄດ້ ຄັນກິນແກງກັນຄືໃຫ້ແຂກກິນຢ່າງດຽວ. ພອນ ພອນ ມານີ້ແດ່ນາງ ມານີ້ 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 ແປັບໜຶ່ງ ມານີ້. ມີເລື່ອງຢາກຖາມນີ້ນະ ມີເລື່ອງຢາກຖາມ. ໂດຍ ເອົາ ສະບາຍດີພີ່ນ້ອງແດ່ ຫຍັບມານີ້ກໍໄດ້ນາງ ຢູ່ນີ້ນະ. ໂອ້ ໝໍນີ້ ບໍ່ແມ່ນຕໍ່ແມ່ນແຕນນະ ໂຕຊິຢ້ານລຸງນີ້. ໂອ້ ສະບາຍດີເດີ ໂດຍ ສະບາຍດີເດີ ໂດຍ ສະບາຍດີ. ເອົາ ຂຽດບັກນາວບ້ານໂຕນີ້ກິນນຳກັນບໍ່ໄດ້ບໍ່ນາງ? ໄດ້ຍິນທາງພໍ່ແມ່ເພິ່ນວ່າກິນບໍ່ໄດ້ລຸງ. ກິນຮ່ວມກັນກັບ ສົມມຸດວ່າລຸງມາຫາຊິແກງນະ ກິນຮ່ວມກັນກັບຊຸມລຸງກິນບໍ່ໄດ້ ຄະລຳ. ໂດຍ. ສາເຫດນີ້ເປັນແນວໃດ ຄືວ່າຢ້ານ ຢ້ານຫ່າງກັນ ຢ້ານບໍ່ໄດ້ໄປມາຫາສູ່ກັນ. ໂດຍ. ຢ້ານກິນເຂົ້າໄປແລ້ວຢ້ານແຕກແຍກ ຢ້ານວ່າ ຢ້ານແບບວ່າບໍ່ໄດ້ມາພົບເຈີກັນ. ໂດຍ. ບໍ່ໄດ້ມາພໍ້ໜ້າພໍ້ຕາກັນ. ໂດຍ. ຖ້າສົມມຸດວ່າແກງປຸບນີ້ຄືໃຫ້ແຂກກິນຢ່າງດຽວ. ບໍ່ໃຫ້ກິນ ແກງມີແຕ່ຄົນໃນເຮືອນກິນ. ແກງນີ້ຄືຄົນໃນເຮືອນກິນໄດ້ຢ່າງດຽວ. ໂດຍ ແຂກບໍ່ໃຫ້ກິນ ແຂກບໍ່ໃຫ້ກິນ. ໂດຍ. ສົມມຸດວ່າແຂກຫິວເຂົ້າໄດ້ເສີຍ ແຂກຫິວເຂົ້າມາ ສົມມຸດວ່າລຸງຫິວເຂົ້າມາຊີ້ນະ ຫິວເຂົ້າກໍມີໝາກເຜັດກໍຈ້ຳໝາກເຜັດ ກິນບໍ່ໄດ້ເລີຍ. ໂອ້ຍ ກຳລັງນີ້ ໂອ້ຍ ຕາຍ ຕາຍ ພີ່ນ້ອງເອີຍ. ຮູ້ແລ້ວຊັ້ນນະ ວ່າລຸງວ່າແກງແມ່ ຖ້າພໍ່ລາວວ່າບໍ່ໄດ້ລາວ ຄະລຳລາວວ່າ ໂອ້ຍ ໂດ ຂອງມັກພ້ອມເດ້ຫາພີ່ນ້ອງ ແກງໃສ່ຜັກຊີລາວ ໃສ່ຜັກຂະແຍງອ່ອນ ໂອ້ ຄັກຂະໜາດເລີຍ. ອ່ອມຊະ ເວົ້າງ່າຍຊະ ໃສ່ເຂົ້າຂົ້ວ ພີ່ນ້ອງ ມາໂຕ ສຸດຍອດແຫຼະເນາະ. ແຕ່ວ່າອັນຄືຊຸມລຸງ ບ່າວຕູນ ລຸງໜວດເຂົາ ອ້າຍອາດ ອ້າຍຊ່າງ ໂດຍ ສາມຄົນເພິ່ນກິນໄດ້ເບິດ. ບໍ່ໄດ້ ຮະ ບ້ານຊຸມລຸງນີ້ ສົມມຸດວ່າແກງນະກິນໄດ້ເບິດ ໃຜມາກໍກິນໄດ້ເບິດນະເນາະ. ແຕ່ບ້ານຊຸມໂຕນະບໍ່ໄດ້ ບໍ່ໄດ້ ຄືວ່າແກງເຕັມໝໍ້ນີ້ກິນໃນຄົນໃນເຮືອນຢ່າງດຽວ. ໂດຍ. ແຂກມານີ້ກໍຕ້ອງຕຳໝາກເຜັດໃຫ້ກິນ ຫຼືວ່າໄປຫາແນວອື່ນໃຫ້ກິນ. ໂດຍ. ໂອ້ ຄືຄະລຳ. ໂດຍ. ຮູ້ແລ້ວພີ່ນ້ອງເອີຍເນາະ ສາເຫດກໍຄືເພິ່ນກິນຮ່ວມກັນບໍ່ໄດ້ ເພິ່ນຢ້ານໄປມາຫາສູ່ກັນ ຢ້ານມັນຜິດມັນຖຽງກັນຫັ້ນແຫຼະ ເວົ້າງ່າຍໆຊະ ເພິ່ນຄະລຳແນວນັ້ນເນາະ. ແບບວ່າຢ້ານຫ່າງກັນ ບໍ່ມາຫາກັນເລີຍຈັ່ງຊີ້. ໂດຍ ໂດຍ. ສົມມຸດວ່າລຸງເປັນຄົນເຊໂນ ແຕ່ມາໄດ້ກັບເຈົ້າຊະຊິເອົາ ບັດນີ້ຍາດລຸງນີ້ມາຫາແລ້ວ ລຸງແກງຂຽດໝາກນາວໃຫ້ເພິ່ນກິນບໍ່ໄດ້ບໍ່? ບໍ່ໄດ້ລູກ. ເອົາ ຂະໜາດ ເອົາ ແບບວ່າເປັນ ເປັນຍາດ. ໂດຍ ເປັນຍາດກັນ. ຄືນ້ອງໝວຍ ເອົາ ນ້ອງໝວຍມາຫາເຈົ້າຊິ ກິນໄດ້ບໍ່? ມາໃຫ້ກິນໄດ້. ເຈົ້າບໍ່ໄດ້ແກງເດ້ ມາໃຫ້ຊື່ໆ. ເອົາມາໃຫ້ກິນໄດ້. ໂດຍ. ໂດຍ ໂດຍ. ແຕ່ເພິ່ນແກງ ເພິ່ນເຮັດກິນເລີຍ ບໍ່ໄດ້. ບໍ່ໄດ້. ໂອ້ຍ ຂະມັງເດ້ ຄືເອີຍ ຄືເບິ່ງຂະມັງເດ້ ບໍ່ໄດ້ເນາະນາງເນາະ. ໂດຍ. ເອົາ ກິນແລ້ວເຂົ້າ? ກິນແລ້ວ. ໄດ້ຫຍັງກິນ? ກິນຂຽດສາຍ. ລຸງວ່າຊິຄຸຍເລື່ອງອັນວ່າປັບທີ່ດິນນະ ລຸງແຊັດໄປແລ້ວ ອ້າຍເພິ່ນຍັງບໍ່ຕອບເລີຍນາງເດີ. ມີແຕ່ວ່າຟັງຄຳຕອບມື້ອື່ນນຳກັນ. ຄັນເພິ່ນວ່າໂອເຄ ຄັນວ່ານີ້ກໍມີແຕ່ວ່າລຸງຊິໄປຫາລົດແທັກເຕີ ຄຸຍເລື່ອງລາຄາໄປໃຫ້ເພິ່ນຕີລາຄາໃຫ້ເຮົາ ວ່າເພິ່ນຊິປັບເທົ່າໃດ ລາຄາຈັ່ງໃດເນາະ. ຄັນວ່າອ້າຍເພິ່ນປ່ຽນໃຈ ຄັນເພິ່ນບໍ່ປ່ຽນໃຈກໍຊິສັ່ງເຄື່ອງນີ້ແຫຼະພີ່ນ້ອງເອີຍ ມາເຮັດຫ້ອງນ້ຳຫ້ອງໃນໃຫ້. ແຕ່ໃຈຈິງເລິກໆກໍຄື FC ຫຼາຍຜູ້ຫຼາຍຄົນເພິ່ນກໍຢາກໃຫ້ໄປປັບທີ່ປັບທາງໃຫ້ນ້ອງ ໃຫ້ພໍມີໝ່ອງທຳມາຫາກິນຫັ້ນແຫຼະ ສ່ວນຫຼາຍເນາະພີ່ນ້ອງເນາະ. ກໍເຂົ້າໃຈຢູ່ວ່າຫ້ອງນ້ຳກໍຈຳເປັນ ແຕ່ວ່າຄື ໂດຍ ໄຮ່ນາຕາກ້າຈຳເປັນກວ່າ ມັນສຳຄັນກວ່າ. ເວົ້າງ່າຍກໍອູ່ເຂົ້າອູ່ນ້ຳເຮົາເນາະ ຄັນບໍ່ມີອູ່ເຂົ້າອູ່ນ້ຳ ຫ້ອງນ້ຳມັນຊິມີປະໂຫຍດຫຍັງ ເວົ້າງ່າຍຊະພີ່ນ້ອງເນາະ. ຖາມວ່າໃຈຈິງລຸງຢາກໃຫ້ເພິ່ນເຮັດແບບໃດ? ໃຈຈິງລຸງກໍຢາກໃຫ້ເພິ່ນໄປປັບທີ່ດິນດອນຕອນຫຍ້າໃຫ້ມັນເປັນຮົ້ວເປັນສວນ ໃຫ້ມັນເປັນໄຮ່ເປັນນານຳໝູ່ເຂົາ ພໍໄດ້ໃຫ້ນ້ອງເພິ່ນເຮັດເພິ່ນສ້າງ. ຢ່າງຂີ້ລ້າຍກໍ 10 ສອບ 20 ສອບຂຶ້ນກໍຍັງດີກວ່າ 5 ສອບພີ່ນ້ອງເນາະ. ກໍມີແຕ່ວ່າຖ້າເບິ່ງມື້ອື່ນນັ້ນລະເນາະ. ດຽວລຸງຊິອັນວ່າຄຸຍກັບອ້າຍເພິ່ນມື້ແລງນີ້ແຫຼະພີ່ນ້ອງເອີຍ. ເພິ່ນຕື່ນນອນມາ ດຽວຊິໂທໄປຫາລາວ ວ່ານ້ອງໆເພິ່ນຢາກໃຫ້ງົບປະມານເຮັດຫ້ອງນ້ຳນີ້ໄປປັບທີ່ໄຮ່ໄຖນາ. ຊິຄຸຍກັບອ້າຍເພິ່ນ ຖ້າເພິ່ນວ່າໂອເຄກະຊິໄດ້ມາຄຸຍກັບລົດແທັກເຕີ ແລ້ວກະມາກະຊິໄປໄຮ່ໄປນາອີ່ຫຼ້າເພິ່ນ ແລ້ວກະຈັ່ງໄດ້ອັນວ່າຕົກລົງລາຄາກັບເຂົາເຈົ້າວ່າມັນຊິເທົ່າໃດເນາະແມ່ເນາະ. ມາບອກນ້ອງກ່ອນ ຢ້ານນ້ອງຄອງ. ເຮົາໄດ້ເຮືອນຫຼັງໃຫຍ່ເນາະລຸງ. ໂດຍ. ແບບຄົນອື່ນເຂົາເຈົ້າບໍ່ຮູ້ ເຂົາເຈົ້າວ່າທາງເຮົາມີ. ໂດຍ. ແຕ່ວ່າບໍ່ແມ່ນ ແບບເຮືອນທາງ ແບບທາງອ້າຍທາງລຸງເພິ່ນເປັນສະພານບຸນໃຫ້. ໂດຍ ໂດຍ. ໄດ້ເຮືອນ ແຕ່ແບບເຮົາໄປຂໍບ້ານອື່ນ ເຂົາເຈົ້າວ່າຫຼັງເຮືອນກໍບັກງາມກວ່າໝູ່ເດ້. ໂດຍ. ຂໍເຂົາຢູ່ ບາງຄົນເຂົາເຈົ້າກໍຈະບໍ່ເຊື່ອ. ເວົ້າງ່າຍໆວ່າ ໂອ້ຍ ເຮືອນນ້ອງມັນຫຼັງບັກໃຫຍ່. ໂດຍ. ມາຂໍເຂົ້າຢູ່ເປັນໄປບໍ່ໄດ້. ໂດຍ. ເຂົາເຈົ້າມາຕົວະຂໍໄປຂາຍຈັ່ງຊີ້ເນາະນະເນາະ. ໂດຍ. ມັນຫຼາຍຢ່າງຫຼາຍແນວເນາະ. ໂດຍ. ເຮືອນມັນຫຼັງບັກໃຫຍ່ ແຕ່ຊິມາຂໍເຂົ້າກິນມັນບໍ່ແມ່ນດອກ ບໍ່ທຸກບໍ່ຍາກດອກ. ໂດຍ. ແບບອັນພັດລົມກໍມີ ຕູ້ເຢັນກໍມີ ແບບເຮືອນກໍ ຫຼັງບັກໃຫຍ່ ດີກວ່າໝູ່ແບບໃນໝູ່ບ້ານອີກ. ແຕ່ເພິ່ນບໍ່ໄດ້ຄິດວ່າເຮົາໄດ້ຮັບການຊ່ວຍເຫຼືອ. ໂດຍ. ບາງເທື່ອເພິ່ນມາເຫັນບ້ານອື່ນເມືອງໄກ ເຫັນແບບເພິ່ນໄປເວົ້າຕໍ່ໆກັນເນາະນ້ອງເນາະ. ໂດຍ. ໂອ້ຍ ຄອບຄົວເຂົາເຈົ້າເຮືອນຫຼັງບັກໃຫຍ່ ຕູ້ຍົງຕູ້ເຢັນ ເຄື່ອງໃຊ້ໃນຄົວເຮືອນມີເບິດຄົບ ເຂົາເຈົ້າມາຂໍໄປຂາຍຕິ ບໍ່ແມ່ນຂໍໄປກິນດອກ ອີ່ຫຍັງຊີ້ເນາະຫຼະເນາະ. ໂດຍ. ກໍແມ່ນເນາະພີ່ນ້ອງ ເພາະວ່າຫຍັງພີ່ນ້ອງເອີຍ ກໍຄືນ້ອງເພິ່ນຄິດກໍຖືກຢູ່ ເພາະວ່າເຮືອນຫຼັງບັກໃຫຍ່ ແຕ່ເຂົ້າກິນບໍ່ມີ ໄປຂໍນຳໝູ່ນີ້ ມັນກະ ເພິ່ນບໍ່ເຊື່ອເຮົາເດ້ພີ່ນ້ອງເນາະ. ກໍເລີຍຢາກໃຫ້ລຸງໄປປັບເປັນໄຮ່ນາຕາກ້າຊະເນາະຫຼະເນາະ. ໂດຍ. ພາຍພາກໜ້າໄປມັນກະມີໝ່ອງເຮັດໝ່ອງທຳ ກະເຮົາກະຊິໄດ້ ເລື່ອງອົດເລື່ອງຢາກ ເລື່ອງບໍ່ມີເຂົ້າກິນ ມັນກະຊິລົດໜ້ອຍຖອຍລົງພີ່ນ້ອງເອີຍ. ເຮືອນກະມີຢູ່ ໄຮ່ນາຕາກ້າກະມີເຮັດ ກະຖືວ່າສົມບູນແບບແຫຼະ. ຄົນລາວເຮົານີ້ບໍ່ມີຫຍັງຫຼາຍພີ່ນ້ອງເນາະ ຄົນລາວມັກວິຖີຊີວິດລຽບງ່າຍຢູ່ແລ້ວ ມີໄຮ່ມີນາເຮັດ ມີເຂົ້າກິນ ມີເຮືອນມີຊານນອນອົບອຸ່ນ ສ່ຳນີ້ກໍພໍແຫຼະພີ່ນ້ອງເອີຍ. ບໍ່ໄດ້ວ່າເປັນຄົນທີ່ຈັ່ງໃດນະ ແບບວ່າເອົາພໍຢູ່ພໍກິນພໍພຽງຫັ້ນແຫຼະເນາະພີ່ນ້ອງເນາະ. ຍົກຕົວຢ່າງຄືພະເຈົ້າຢູ່ຫົວລັດຊະການທີ 9 ເພິ່ນບອກ ເພິ່ນທຳໃຫ້ເປັນຕົວຢ່າງເນາະພີ່ນ້ອງເນາະ. ເພິ່ນກະຢາກໃຫ້ພີ່ນ້ອງຄົນໄທຄົນລາວເຮົານີ້ແຫຼະ ກະເວົ້າງ່າຍກະຄືຄົນລາວນີ້ກະນັບຖືພະເຈົ້າຢູ່ຫົວຂອງປະເທດໄທສ່ຳພໍ່ຄົນໜຶ່ງນີ້ແຫຼະພີ່ນ້ອງເນາະ. ເພາະວ່າບ້ານພີ່ເມືອງນ້ອງ ກະຄືພາສານີ້ ບໍ່ມີປະເທດໃດແລ້ວພີ່ນ້ອງເອີຍເນາະ ເວົ້າພາສາໄທໂດຍທີ່ແບບວ່າຄົນລາວຟັງເຂົ້າໃຈ ໂດຍທີ່ວ່າເຮົາເວົ້າພາສາລາວແຫຼະ ຄົນໄທຟັງເຂົ້າໃຈ ມີສອງປະເທດນີ້ນະ. ຄັນວ່າສາຍເລືອດ ຫຼືວ່າບໍ່ມີແນວກ່ຽວຂ້ອງກັນນີ້ ລຸງເຊື່ອເລີຍວ່າມັນອາດຊິບໍ່ເຂົ້າໃຈ. ຍົກຕົວຢ່າງຊັ່ງປະເທດມຽນມາ, ປະເທດກຳປູເຈຍ, ປະເທດຫວຽດນາມ ຢູ່ລອບຂ້າງນີ້ ລຸງຟັງບໍ່ເຂົ້າໃຈ, ພີ່ນ້ອງຄົນໄທກໍຊິຟັງບໍ່ເຂົ້າໃຈ ລຸງວ່າ ຫຼືວ່າພີ່ນ້ອງອາດປະເທດຫວຽດກໍຊິຟັງບໍ່ຄ່ອຍເຂົ້າໃຈ ນອກຈາກໄປຮຽນ ຫຼືວ່າໄປຢູ່ຫຼາຍປີອີ່ຫຼີຈຶ່ງເວົ້າເຂົ້າໃຈເນາະເນາະ. ອັນນີ້ກໍຖືວ່າເປັນແນວທາງທີ່ດີທີ່ພະເຈົ້າຢູ່ຫົວລັດຊະການທີ 9 ເພິ່ນພະຍາຍາມເຮັດໃຫ້ເປັນຕົວຢ່າງ ເຮັດໃຫ້ເປັນແນວທາງ ໃຫ້ພີ່ນ້ອງເຮົາຢູ່ແບບພໍພຽງ ກຸ້ມຕົວເອງ ບໍ່ໄປສ້າງຄວາມເດືອດຮ້ອນໃຫ້ໃຜເນາະພີ່ເນາະ. ເວົ້າງ່າຍກໍພໍຢູ່ພໍກິນພໍພຽງເນາະພີ່ເນາະ. ເອົາ ອັນນີ້ນ້ອງເພິ່ນກໍຢາກໄດ້ນາ ມີແຕ່ວ່າລຸງຊິປຶກສາທາງອ້າຍຮັກລຸງອີກເທື່ອໜຶ່ງ ຄັນເພິ່ນວ່າ ເອີ ໂອເຄນ້ອງ ນ້ອງເພິ່ນຢາກໄດ້ນາ ກໍແປງໄຮ່ແປງນາໃຫ້ເພິ່ນ ກໍຊິໄປຄຸຍກັນເລື່ອງລົດເລື່ອງລາງ ເລື່ອງລາຄາ ມາປັບທີ່ໃຫ້ອີ່ຫຼ້າເນາະນາງເນາະ ມັນຊິໄດ້ມີຢູ່ມີກິນນຳເຂົາ ມາເວົ້າງ່າຍໆຊະ. ເອົາ ໂອເຄ ພີ່ນ້ອງເອີຍ ມີແຕ່ວ່າລຸງຊິອັນວ່າເອົາຫໍ່ສົ້ມໄປໃຫ້ທາງອ້າຍຊ່າງເພິ່ນກ່ອນ ເພິ່ນກິນເຂົ້າກິນນ້ຳອີ່ຫຍັງຫັ້ນ ນີ້ຄືວ່າພໍ່ນ້ອງພັນຖືຕິບເຂົ້າບັກເອບໜຶ່ງໄປມື້ກີ້ ໄດ້ຫຍັງບຸກິນຫັ້ນເນາະ ເພິ່ນເຮັດຫຍັງກິນ? ເຂົາເຈົ້າເຮັດປາ ປາຊົມ ປາອີ່ຫຍັງ ປາ ກ້ອຍປາ ກ້ອຍປາ. ໂອ້ຍເນາະ ເອົາ ໄປ ໄປ ໂອ້ຍ ພີ່ນ້ອງເອີຍ ເອົາ ເອົາ ໂດຍ ເນາະ ໂດຍ ສະບາຍດີ ໂດຍ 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 ເພິ່ນໄດ້ກ້ອຍປາແລ້ວ ເພິ່ນໄດ້ປາສົ້ມແລ້ວ ກໍບໍ່ເອົາຊະ ເປັນຫຍັງ ຮືຫໍ່ສົ້ມນີ້ ເຮີ ເອົາມືກິນແລງຊະ ເປັນຫຍັງລະເຮົາ ພີ່ນ້ອງເອີຍ ເນາະ. ໂອ້ ແຊວ ແຊວຢູ່ໂຮມ ຕຸ້ມໂຮມກັນມື້ນີ້ເນາະ. ໄດ້ແລ້ວບໍ່ ອັນແນວແກ້ມນະ ໄດ້ແນວແກ້ມແລ້ວບໍ່? ໂດຍ ສະບາຍດີ. ເອົາແລ້ວໄດ໋ ນ້ຳຊາຈັກໂບກສອງໂບກ ສອງຊາວຈັກເປັກສອງເປັກນີ້ກໍໃສ່ມັນໂລດໄດ໋. ໂອ້ ໄດ້ຫຍັງກິນນັ້ນນະ? ຊອຍຈ້ຳແຈ່ວ ຊອຍຈ້ຳແຈ່ວສົ້ມ. ແມ່ນ. ໂອ້ ຍອມ ເຮົາກິນນຳບໍ່ໄດ້ໂຕນັ້ນນະ ບາຍບາຍ ອີ່ຫຼີພີ່ນ້ອງເອີຍ. ເວົ້າງ່າຍກໍຄືດົນໆກິນເທື່ອນີ້ໄດ້. ຜູ້ມັກກໍໂອເຄ ຜູ້ບໍ່ມັກນີ້ກໍ ບໍ່ປານໃດເນາະ ບໍ່ປານໃດ. ຄັກຢູ່ຕອນກິນນະ ກິນງ່າຍຖ່າຍຄ່ອງພີ່ນ້ອງເອີຍ. ເອົາອີ່ຫຼີອ້າຍເອີຍ ເວົ້າອີ່ຫຼີເລີຍນີ້ນະ. ອັນໜຶ່ງມາກະທາງແພດທາງໝໍເຂົາເຈົ້າກໍບໍ່ຄ່ອຍຢາກໃຫ້ກິນປານໃດ ດົນໆກິນເທື່ອກໍໂອເຄຢູ່ດອກ ແຕ່ວ່າຢ່າກິນເລື້ອຍຫຼາຍ. ບາງຄົນນີ້ ປາໂຕ ພີ່ນ້ອງ ໄປຕຶກປາຢູ່ໜອງ ປາຊິວເຕັ້ນອ້າປາກລັບເດ້. ເຂົ້າຍັງໃສ່ຕາມຫຼັງວ່າຊັ້ນວ່າ. ກຳລັງກິນເຂົ້າຢູ່. ເອົານີ້ ເອົາມາ ອັນວ່າປະກອບສ່ວນ ຫໍ່ສົ້ມ ຫໍ່ສົ້ມ. ອີ່ມເບິດແລ້ວ ອີ່ມເບິດແລ້ວ. ເອົາແລ້ວ ຄັນອີ່ມເບິດກໍເອົາມາຄືນມາ ຫໍ່ສົ້ມເຮົານະ. ຢູ່ເນາະ. ເອົາເລີຍ ເອົາເລີຍ ກິນເລີຍ ຕາມສະບາຍເລີຍ ຕາມສະບາຍເລີຍ ເຊີນແຊບເລີຍ. ໂດຍ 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 ເຈົ້າ ເຈົ້າ. ພີ່ນ້ອງເອີຍ ອ້າຍອາດ ກິນນຳໝູ່ຢູ່ບໍ່ ເຈົ້າກໍໄດ້? ກິນຄືກັນເນາະ. ປາ ສັ່ນຂາເຍາະໆຢູ່ພຸ້ນນະ ຄືຊິອີ່ມແລ້ວລະເບິ່ງນີ້. ແມ່ນບໍ່ ອີ່ມຍັງເຈົ້ານະ? ໄດ້ຍິນຂ່າວວ່າມື້ຄືນນີ້ໄດ້ຜູ້ສາວມາແຕ່ທາງໃດມາຍົວະບໍ່ເຊົາໃຫ້. ເຂົາເຈົ້າຊ່າກັນໄດ໋ວ່າ ອ້າຍອາດເອົາຜູ້ສາວທາງໃດມາຍົວະບໍ່ໃຫ້ ໃຫ້ຄິດຮອດບ້ານວ່າຊັ້ນວ່າ. ເພີ່ມມາຝາກ ພີ່ນ້ອງເອີຍ ຄືຊິວະເລີຍລະບັດນີ້ເນາະ ທາງທີມງານມາຄົບກັນແລ້ວເນາະ. ອັນຊ່າງສາມຄົນນີ້ ເປັນພີ່ນ້ອງກັນບໍ່ ອ້າຍອາດກັບຊຸມເຈົ້າ? ພີ່ນ້ອງກັນ ພີ່ນ້ອງກັນ ລູກພີ່ລູກນ້ອງກັນ. ໂອ້ ໝາຍຄວາມວ່າໃຫຍ່ມານຳກັນເລີຍ. ໂດຍ ໂດຍ ໂດຍ. ເຄີຍຕົ້ມຊາໃສ່ປາໃສ່ຫຍັງກິນນຳກັນຢູ່ບໍ່? ບໍ່ມີຊາ. ເອົາ ພີ່ນ້ອງເອີຍເນາະ ທາງເພິ່ນກິນເຂົ້າຢູ່ ໂອເຄລະຊະອ້າຍເດີເນາະ. ມີແຕ່ວ່າຂອບຄຸນຂອບຄຸນຫຼາຍໆ ພີ່ນ້ອງເນາະ. ພຸ້ນໄດ໋ ທາງພຸ້ນສຸກເດ້ ຫາຕົ້ມນະ ອາຍຕວດໆຢູ່ຫັ້ນ. ເອົາ ເອົາບໍ່ລະ? ບໍ່ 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 ບໍ່ເອົາ ບໍ່ເອົາ. ແຕ່ວ່າກິນດິບບໍ່ໄດ້ ກິນຕົ້ມເອົາ. ບໍ່ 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 ຕົ້ມກໍບໍ່ເປັນຫຍັງອ້າຍ ມີແຕ່ວ່າເຮົາຊິອອກໄປຫາກິນຢູ່ພະລານພຸ້ນແຫຼະເຈົ້າ. ໂດຍ ຢ້ານເພິ່ນຢາກກິນສອງຊາວນຳແດ່ພີ່ນ້ອງເນາະ ຢ້ານເພິ່ນເກງໃຈ ລຸງກໍໄປກ່ອນພີ່ນ້ອງເອີຍ. ເວົ້າບໍ່ໄດ້ເດ້ ກິນຂອງຄາວມັນຕ້ອງມີຂອງກັບນຳໄດ້ແຕ່ເກົ່າ. ບໍ່ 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 ຍອມ ຍອມ. ໂດຍ ເນາະພີ່ນ້ອງເນາະ ທາງເຖົ້າແມ່ພີ່ຕົ້ມປາ ໃສ່ຫຍັງແມ່? ເຈົ້າຕົ້ມປາໃສ່ຫຍັງນະ? ໃສ່ໃບຊົງ. ຮະ? ໃສ່ໃບຊົງ. ເອົາແລ້ວ ບ້ານເຮົາຕົ້ມປາໃສ່ໝໍ້ແຕ່ເກົ່າ. ຫົວຍັງກຶບໍ່? ລຸງເວົ້າຜິດຊະບໍ່ລະ? ລຸງກໍບອກວ່າ ບ້ານລຸງຕົ້ມປາໃສ່ໝໍ້ ບ້ານເຈົ້າຕົ້ມປາໃສ່ໃບສົ້ມ ວ່າຊັ້ນວ່າ. ຊີ້ແຫຼະພີ່ນ້ອງເອີຍ ໄປຫຼາຍບ້ານຫຼາຍເມືອງກໍເຫັນວິທີເຮັດແນວກິນຕ່າງກັນ. ອັນນີ້ເດ້ ອັນຂຽດນີ້ເດ້ ອັນທີ່ວ່າລຸງເວົ້າຫັ້ນນະ ອັນທີ່ນ້ອງພອນວ່າ. ໂດຍ ເອົາ ໃຫ້ອີ່ຫຼີບໍ່? ໃຫ້ອີ່ຫຼີນີ້. ໂອ້ ໃຫ້ລຸງເມືອແກງກິນຢູ່ຫ້ອງລຸງ. ໂດຍ ຖ້າຈະແກງແລ້ວລຸງບໍ່ໄດ້ກິນ. ຄັນວ່າຊຸເຈົ້າແກງນະບໍ່ໄດ້ກິນເນາະ. ມັນ ໂອ້ ເອົາແຫຼະ ຕົ້ມປານີ້ບໍ່ໄດ້ໃສ່ຫົວຈິງໄຄ ບໍ່ໄດ້ໃສ່ຫຍັງບໍ່ແມ່? ໂອ້ຍ ກຶເອີຍ ບອກໃຫ້ປູກໄວ້ແຕ່ເຫິງ ບໍ່ປູກຈັກເທື່ອຫົວຈິງໄຄກໍໄດ້. ປູກຢູ່ແຕ່ຢູ່ໄຮ່ນີ້. ຢູ່ໄຮ່? ໂດຍ ຢູ່ໄຮ່ນີ້ແລ້ວ ປູກຢູ່ໄຮ່ ມັນມີສອງຕົ້ນພຸ້ນເດ້. ເອົາຊະລຸງຍອມແລ້ວພີ່ນ້ອງເອີຍເນາະ ຂີ່ລົດໄປກັບນີ້ກໍຄ່ຳພໍດີ. ຢູ່ໄຮ່ມີຢູ່ວ່າຊັ້ນວ່າ. ໂດຍ ແຕ່ວ່າຊວນໄປໂຕຫາກະປຸກ. ຕອນມາມື້ກີ້ນີ້ ອັນບີລົດແຕກຊະບໍ່ນ້ອງນະ? ໂດຍ. ແລ້ວກໍພາເອົາກ້ອນດິນກ້ອນແຮ່ລົງອີກຢູ່ຫັ້ນ. ໂດຍ ແລ້ວກໍທາງລຸງເພິ່ນຈ້າງລົດໄຖຄົນໃນບ້ານນີ້ຕໍ່ອີກ 50 ພັນ. ເອົ້າ ຄືເອົາລົດໄຖຄົນໃໝ່ໄປແກ່ອີກ. ໂດຍ. ໂດຍ ໂດຍ. ເວົ້າງ່າຍກໍຄືລົດພໍ່ນ້ອງພັນນະ ສ້ອມແລ້ວກໍເອົາມາຕາມຫຼັງ. ໂດຍ. ໂອ້ ເອົາ ພີ່ນ້ອງເອີຍເນາະ ຕີນມັນຫຼຸດເລີຍ. ຕີນອອກເລີຍ. ແມ່ນ. ປະໂທເນາະ ຍັງດີເທົ່າວ່າມັນບໍ່ປີ້ນເທົ່ານັ້ນແຫຼະ ຄົນບໍ່ເຈັບ. ຄັນຄົນປີ້ນລົງມາ ຄົນເຈັບນັ້ນພໍແຮງອີກ ພີ່ນ້ອງເອີຍ. ຄາທາງຄານທາງຫຼັງນີ້ເດ້ ມັນຍັງໄຫຼບໍ່ຫວິດ ຍັງຄາໜ້ອຍດຽວໜຶ່ງ ບາງກໍໄຫງາຍງືບມາເລີຍ. ຊັ້ນນະພໍແຮງເນາະເອີຍເນາະ. ໂດຍ. ເທກະຈາດລົງຫັ້ນນະແຮງໜັກ ພີ່ນ້ອງເນາະ. ຈະນັ່ງສູງກວ່າໝູ່ເລີຍ ແຕ່ດຽວ. ເອົາ ບ້ານໂຕ ມັນບໍ່ມີຫົວຈິງໄຄ ບໍ່ໄດ້ມີໜໍ່ຂ່າແລ້ວ ບໍ່ໄດ້ຜັກອີເລີດບໍ່ນະ? ໃສ່ຜັກອີເລີດ ມັນລັບຄາວຈັ່ງຊີ້ນະ. ບໍ່ໄດ້ໃສ່ຜັກອີເລີດ. ບໍ່ໃສ່. ໂດຍ ໃສ່ແຕ່ໃບຂາມ ແລ້ວມີຂ່າໃສ່ໃບຂາມ ມັນຕົ້ມກັນແລ້ວ. ໂອ້ຍ ກິນງ່າຍອີ່ຫຼີເນາະ. ໂອ້ຍ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ ຢາກໄດ້ຢູ່ ແຕ່ວ່າຫັ້ນ ຫາໝ່ອງເຮັດກໍບໍ່ມີອີກແຫຼະ. ບໍ່ເປັນຫຍັງດອກ ບໍ່ເອົາດອກ ໃຫ້ເຈົ້າເຮັດເກັ່ງຊະ ເຈົ້າແກງກິນເນາະ. ອ້າວ ລຸງນອນຢູ່ຫ້ອງພັກ ໃຫ້ເອື້ອຍເພິ່ນແກງກິນໃຫ້ກໍໄດ້. ອັນໃດ ອັນຫ້ອງພັກເອື້ອຍລາວນະບໍ? ໂດຍ. ໄດ້ຢູ່ ໄດ້ນະ ມັນກໍບໍ່ຍາກດອກ ແຕ່ວ່າທັງນີ້ທັງນັ້ນ ບັດທາງທີມງານມື້ແລງນີ້ ພີ່ນ້ອງເອີຍ ເພິ່ນຊິພາກັນໄປກິນໝູກະທະວ່າຊັ້ນວ່າ. ແຕ່ວ່າຍັງບໍ່ໄດ້ແກງ ຄັນວ່າມື້ອື່ນນະ ຄັນລຸງເມືອບ້ານມື້ອື່ນນະ ແມ່ນຢູ່ ເມືອແກງຢູ່ເຮືອນນະໄດ້. ແຕ່ວ່າມື້ອື່ນມັນບໍ່ລອດ ບໍ່ຮອດມື້ອື່ນດອກ. ບໍ່ຮອດດອກ ແກງໂລດ ເຈົ້ານະແກງໂລດ ເຈົ້າແກງກິນໂລດ. ບໍ່ເອົາໄວ້ ຕາຍບໍ່ຕາຍດອກ ຢ້ານແກງກິນກ່ອນ. ເພິ່ນຂາຍຖົງເທົ່າໃດນາງນະ? ຖົງ 20 ພັນ. ເພິ່ນເອົາມາຂາຍເລື້ອຍຢູ່ບໍ່ລະ? ບໍ່ ເພິ່ນຫາກລົງແຕ່ພູເດ້. ອໍ ເພິ່ນໄປກ້ານມາແຕ່ພູພຸ້ນນີ້ນະ. ໂດຍ. ນີ້ເອົາເດ້. ມີຫຍັງນະ? ໃຫ້ລູກກິນເຂົ້າ. ກິນກັບຫຍັງ? ແກງຂຽດ. ແກງຂຽດ. ແກງຂຽດກໍກິນຢູ່ກັນ ແກງຂຽດ ແກງຂຽດມື້ເຊົ້ານີ້ບໍ່? ແມ່ນ. ນີ້ໆ ພີ່ນ້ອງເອີຍ ອັນນີ້ ພອນ ອີ່ຫຼ້າກິນຢູ່ບໍ່ແກງຂຽດຈະນານີ້? ກິນ. ອັນນີ້ບໍ່ຜິດ ບໍ່ເປັນຫຍັງເນາະນີ້ເນາະ. ກິນໄດ້. ກິນໄດ້ໂຕນີ້ເນາະ. ແກງຂຽດຈະນາ ພີ່ນ້ອງເອີຍ ຂຽດບັກນາວນີ້ກິນບໍ່ໄດ້ ຂຽດຈະນາກິນໄດ້. ແຊບຢູ່. ມາແຕ່ຕະຫຼາດກິນມັນໄປ. ໂດຍ ແມ່ແກງໃສ່ຜັກອີ່ຕູ່ໄທບໍ່? ແມ່ນ. ເພິ່ນໃສ່ຜັກອີ່ຕູ່ໄທ ຫຼືວ່າ ຜັກກະເພົາ ຜັກກະເພົາອັນນີ້ລູກ. ນັ້ນແຫຼະ ຜັກກະເພົາຫັ້ນແຫຼະນະ. ແກງໃສ່ໃບກະເພົາ ລັບຄາວ ຄ້າຍໆ ເຮົາແກງປ່າ ຄ້າຍໆ ຕົ້ມມາໄດ້ປານີ້ລູກ ສຸກແລ້ວບໍ່? ແຊບ. ບໍ່ນະ ບໍ່ເອົານະ ຕົ້ມປານະ. ບໍ່ເອົາບໍ່ ຫົວປາພຸ້ນ ຢ້ານໄປເຮືອນອາຍຸ 6 ປີ. ອໍ ມາພີ່ນ້ອງເອີຍ ມາຈະໂດຍນຳກັນ. ຈະໂດຍ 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 ຈະໂດຍ. ມາ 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 ພອນ ໄປເອົາອັນຫໍ່ສົ້ມນຳຕະກ້າລົດມາໃຫ້ລຸງນີ້ລະ ໄປໃຫ້ອ້າຍຊ່າງເພິ່ນແລ້ວມື້ກີ້ນີ້. ໂອ້ ມະເຂືອເກັບມາໃສແມ່? ມະເຂືອຄືນນີ້ລູກ. ໂດຍ ເຂືອຄືນແຫຼະ ນີ້ໃນສວນຫັ້ນ. ເຮົາກິນໝົດໜູປາສົ້ມຫັ້ນໜູ. ນ້ອງມາລົງແມ່ ເຮີ້ຍ ປາສົ້ມມາໄດ້ແມ່. ມາໝົດແລ້ວ ເຂົາກິນໜູ. ບໍ່ ເຮົາບໍ່ກິນນັ້ນນະ. ແມ່ນ ຄືເດັດ. ບໍ່ໄດ້ກິນ ບໍ່ໄດ້ກິນ ບໍ່ມັກປານໃດ ປາດິບ ຄັນຊີ້ນນີ້ກິນຢູ່ ໄດ້ຢູ່. ມາພີ່ນ້ອງມາ. ກິນໂລດ ກິນໂລດ. ຄືນ. ບາງຄົນບໍ່ມັກກໍວ່າຄືນ ສົກຂົມ. ແມ່ນ ຄືນ. ໂອ້ຍ ຈ້ຳແຈ່ວອັນວ່າປາບຳ ໃສ່ອັນນີ້ນຳບໍ່ແມ່? ໃສ່ຫອຍນຳບໍ່? ແມ່ນ ຄົບ ກິນຄືຄາວຕະກີ້ຫັ້ນນະ ຫອຍ ກະປູ ກຸ້ງ. ຫອຍ ກະປູ ກຸ້ງ. ແມ່ນ ຂຽດ ຂຽດ. ຜັກອັນໜຶ່ງ ຄາວຕະກີ້ເຂົາເຮັດກິນແບບນີ້ຄືວ່າແຊບ. ແຊບ. ອາຫານບ້ານນອກອັນນີ້. ໂດຍ ໃສ່ເຂົ້າເບືອນຳ. ມາພີ່ນ້ອງມາ. ເຄື່ອງປະສົມຄືວ່າແຊບວ່າ ຄົນຕະກີ້ເຮັດກິນແບບນີ້ ວ່າກິນ ຊາຄີງໃສ່. ຄືວ່າເມື່ອຍແຮງເນາະ ບໍ່ປວດຍ່າງນີ້ກໍຕາບລອດບລອດຢູ່ ຄືວ່າເມື່ອຍແຮງ ບໍ່ຊາບມັນຍ່າງວ່າ. ຊົງນະ ເມື່ອຍບໍ່ເມື່ອຍກໍຊົງນີ້. ຊົງນີ້ຕະຫຼອດຊີວິດເດີລູກ. ເອີ ຕະຫຼອດຊີວິດກໍຕະຫຼອດຊີວິດ ບໍ່ຢາກປ່ຽນກໍຊົງນີ້ຕະຫຼອດຊີວິດໂລດ. ອ້າວ ແມ່ນບໍ່ຊັ້ນນະ? ຮະ? ແມ່ນບໍ່ຊັ້ນນະ ລຸງເວົ້າ? ແມ່ນ. ດຽວພີ່ນ້ອງ ຫໍ່ສົ້ມພີ່ນ້ອງເອີຍ ເປັນຫຍັງຈຶ່ງວ່າຫໍ່ສົ້ມບໍ່ຕິ ມັນນ້ອຍ ກໍເລີຍເວົ້າສຽງຄ່ອຍ. ລຸງເຄີຍກິນບໍ່ແກງຈັ່ງຊີ້? ຮະ? ບ້ານລຸງນະ ເຂົາເຈົ້າບໍ່ໄດ້ໃສ່ໃບຜັກກະເພົາ ສ່ວນຫຼາຍເຂົາເຈົ້າໃສ່ໃບຜັກອີເລີດ. ຜັກອີເລີດກໍໄດ້ ໃສ່ຜັກອີເລີດກໍໄດ້. ໃສ່ຜັກອີເລີດແຫຼະນີ້ຫັ້ນ. ບໍ່. ຜັກກະເພົາ. ຜັກກະເພົາ. ເກີດມາກລ່ອມຕຶງແລ້ວເຈົ້າ. ແມ່ນ. ອໍ ກໍຫັນແຕ່ແອມ. ກ່ອນຈະແອມ. ເອີ ແມ່ນ ກໍຫັນແຕ່ແອມ. ຜັກຂົມ. ເອີ ຈະເດີ ຈະເດີ ເວຍເອີຍ ແລ້ວກໍເອີຍ ຕະກີ້ປະກີ້ຕະບານເດີ ໝູ່ໃນຈານເດີ. ເອີ້ນປະເຈ້ເລີ. ເປັນບໍ່ຫຍັງນະ? ລືມລະບໍ່ ລືມລະບໍ່ ພໍ່ເຈົ້າຕະເດີນ ພໍ່ລ້ຽງ. ພໍ່ລ້ຽງ ເອີ ເຄີຍໄປເບິ່ງໜັງເຮືອນເຂົາເຈົ້າເດ້ ໄປກິນເຮືອນເຂົາເຈົ້າ. ໄປເບິ່ງໜັງແລ້ວກໍຢາກເຂົ້າ ຫິວເຂົ້າເດ້ ເຂົ້າແລ້ວເພິ່ນໃຫ້ກິນ ເນາະ. ແລ້ວເພິ່ນວ່າລືມແລ້ວບໍ່ ພໍ່ລ້ຽງຕະກີ້. ອໍ ລືມເນາະ. ໂດຍ. ແຕ່ຍັງນ້ອຍໆນີ້ນະ ຊ່ຳນີ້ ຊ່ຳນີ້ນະໄປ. ໄປເບິ່ງໜັງເຮືອນເຂົາເຈົ້າ. ເອີ. ເພິ່ນວ່າລືມແລ້ວບໍ່ພອນເອີຍ ໄປເບິ່ງໜັງເຮືອນເອື້ອຍຕະກີ້. ແມ່ນ. ເປັນພໍ່ລ້ຽງວ່າ. ໂດຍ. ມາແລ້ວຍໍເຂົ້າຍໍນ້ຳໃຫ້ກິນ. ໂດຍ. ບໍ່ລືມແລ້ວ. ເພິ່ນພາໜ້າກຳພອຍ ແລ້ວພໍດີຕອນສົງສານ. ໂດຍ ບໍ່ລືມແຫຼະ ລືມບໍ່ໄດ້. ບໍ່ໄດ້ລືມ ພາໃນເມືອງໃນນາກັນ. ໂດຍ ຊື້ແນວກິນກະແລັມກະໄປໃຫ້ທາງເພິ່ນກິນ. ໂດຍ ໂດຍ. ຊິລືມຈັງ ທຸກຢູ່ແຫຼະ. ບໍ່ໄດ້ຖ້າໃຜເລີຍ ພີ່ນ້ອງ ຫິວ. ເຂົ້າມາແຕ່ເວັນນີ້ ກິນແລ້ວກໍເຂົ້າມາ ແຕ່ວ່າເຂົ້າທ່ຽງບໍ່ໄດ້ກິນ. ພໍແລ້ວບັດນີ້. ກິນຊ່ຳນີ້ ອີ່ມແລ້ວລູກເອີຍ ອີ່ມແລ້ວ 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 ອີ່ມແລ້ວ. ກິນຫຼາຍມັນຊິຫຍຸ້ງຍາກ. ແບບນີ້ລະພໍໃນເຮືອນນີ້ວ່າ ຂ້ອຍກິນໜ້ອຍດຽວ ໜ້ອຍດຽວໄດ້ຫວາ ໂຕອ້ວນ. ກິນຫຼາຍຢູ່ນະ ແຕ່ຊ່ຳນີ້ຍັງບໍ່ແຮງ. ຢາກກັນຢາກຢູ່ຫວາ ຢາກກັນປາກກັນຍັງຢາກ. ແຕະໂລດຕິ. ຮະ? ເຈົ້າໄປຮັບຈ້າງມາ? ຢາກກ່ຽວເຂົ້າລູກ. ມື້ໃດນາງໄປຈ້າງພີ່? ມາຊ່ອຍໜຶ່ງກໍໄປ ມາຊ່ອຍປ້າຢູ່ໜຶ່ງກໍ ໄປ ພາເບິ່ງເຮືອນເຕີ ເຮືອນຕູ້ແລ້ວ ແລ້ວກໍຍັງເຮັດກິນທາງໃຫ້ໄອ້ຊ່າງເພິ່ນກິນ ເຮືອນຕູ້ 6 ປີເດ້. ອໍ ຄ່າເຮັດກິນ ເພິ່ນເພິ່ງວ່າໃຫ້ຢູ່ນີ້ເຮັດກິນໃຫ້ ເຂົ້າໜຶ່ງນ້ຳ. ຢູ່ນັ້ນນັ້ນຄືຊິບອກ ໂດຍ ຢູ່ພີ້ແຫຼະ ໄດ້ນອນຢູ່ພີ້ກໍນອນຢູ່ພີ້ໄດ້ແຫຼະ ນອນຢູ່ພີ້ເຮັດກິນຢູ່ພີ້. ໂດຍ ເຮົາຊິໄປຢູ່. ໂດຍ ບໍ່ເປັນຫຍັງດອກ ໃກ້ຊິແລ້ວແລ້ວລະ. ທາງປ້າລາວ ທາງເອື້ອຍລຸງພີ່ສາວລາວເພິ່ນແລ້ວແລ້ວ ເພິ່ນວ່າເພິ່ນຊິມາຊ່ອຍຢູ່ກັບເຂົາລຸງເຂົາອັນນີ້ແຫຼະ ພີ່ນ້ອງທາງເມຍ ພີ່ນ້ອງເອີຍ ລູກປ້າລູກລຸງເຂົາເຈົ້າ ເຂົາເຈົ້າແລ້ວແລ້ວ ເຂົາເຈົ້າມາຊ່ອຍເພິ່ນ. ເອົ້າ ມີວ່າຄືຊິໂອເຄໄດ້ລາໄດ້ແລ້ວບັດນີ້ ພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນຫຼາຍໆເດີເພິ່ນເດີ ທີ່ເຂົ້າມາຮັບມາຊົມຄລິບລຸງເຮີມເນາະ ພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆນັ້ນລະເນາະ. ສະບາຍດີເນາະ ເນາະ. ສະບາຍດີ. ໂດຍ ໄປ ໄປເດີ ຍໍໄວ້ເດີ ພາເຂົ້າເດີ.